ຄູນເປັນແບບໃດ? ສິ່ງໃດທີ່ຄວນທຳ ແລະ ສິ່ງໃດທີ່ບໍ່ຄວນທຳໃນທຸລະກິດເຄືອຂ່າຍ? ຈາກວິດີໂອທີ່ແລ້ວ, ທ່ານໄດ້ເຂົ້າໃຈກ່ຽວກັບທຸລະກິດ MLM ຫຼື ທຸລະກິດເຄືອຂ່າຍກັນໄປແດ່ແລ້ວ. ແລ້ວກ່ອນທີ່ຄົນຂອງທ່ານຈະໄດ້ພົບກັບພາຫະນະນັ້ນກໍຄືບໍລິສັດ, ສິນຄ້າ ແລະ ແຜນການຈ່າຍທີ່ຍອດຢ້ຽມ, ທ່ານຈຳເປັນຈະຕ້ອງສອນການເລີ່ມຕົ້ນຢ່າງຖືກຕ້ອງໃຫ້ກັບພວກເຂົາຕັ້ງແຕ່ວັນແລກ, ໂດຍການດຶງເອົາຄວາມຄິດທີ່ຈະອຸປະຖຳຄົນທັງໂລກເພື່ອທຳເງິນກ້ອນໃຫຍ່ນັ້ນອອກມາ, ແລ້ວນຳສະເໜີແບບວິທີງ່າຍໆ, ເວົ້າຈາຢ່າງເປັນກັນເອງ, ເຕັມປ່ຽມໄປດ້ວຍສາລະອັນສຳຄັນ. ບົດຮຽນນີ້ເຮົາຈະໄດ້ຮຽນຮູ້ກ່ຽວກັບພະລັງທະວີຄູນ ແລ້ວຈະເຫັນຄວາມເປັນໄປໄດ້ຂອງທຸລະກິດເຄືອຂ່າຍນັ້ນຫຼາຍຂຶ້ນ. ຖ້າທ່ານອຸປະຖຳສອງຄົນເຂົ້າມາແລ້ວ, ທ່ານກໍຕ້ອງສອນໃຫ້ເຂົາອຸປະຖຳອີກຄົນລະສອງ, ນັ້ນຈະທຳໃຫ້ເກີດມີສີ່ຄົນແລ້ວ. ຈົ່ງສັງເກດ ເຮົາໃຊ້ຄຳວ່າສອນດ້ວຍນະ. ຫຼັງຈາກນັ້ນທ່ານກໍສອນສອງຄົນຂອງທ່ານໃຫ້ຮູ້ວ່າຈະສອນສີ່ຄົນນັ້ນໄດ້ຢ່າງໃດ ເພື່ອໃຫ້ເຂົາອຸປະຖຳເພີ່ມອີກຄົນລະສອງ. ຕອນນີ້ທ່ານກໍມີຄົນເພີ່ມອີກແປດຄົນ. ທຳເລິກລົງໄປອີກໜຶ່ງຊັ້ນ, ທ່ານຈະມີຄົນເຂົ້າມາເພີ່ມ16 ຄົນ. ຕອນນີ້ກໍເທົ່າກັບວ່າທ່ານມີ30 ຄົນໃນທີມຂອງທ່ານແລ້ວ. ສົມມຸດວ່າ ຖ້າທ່ານອຸປະຖຳຄົນເພີ່ມອີກສີ່ຄົນລະ ແລ້ວສອນພວກເຂົາໃຫ້ອຸປະຖຳເພີ່ມອີກຄົນລະສີ່, ນັ້ນຈະເກີດອີກ16 ຄົນ. ຫຼັງຈາກນັ້ນທ່ານກໍສອນສີ່ຄົນຂອງທ່ານໃຫ້ສອນ16 ຄົນຂອງເຂົາໃຫ້ອຸປະຖຳເພີ່ມອີກຄົນລະສີ່. ທ່ານຈະມີຄົນເພີ່ມເຂົ້າມາຕອນນີ້64 ຄົນ. ຖ້າທ່ານທຳງານລົງເລິກໄປອີກໜຶ່ງຊັ້ນ, ກຸ່ມຂອງທ່ານຈະມີຄົນເຂົ້າມາອີກ256 ຄົນ. ຕອນນີ້ກໍເທົ່າກັບວ່າທ່ານມີ340 ຄົນໃນທີມແຫ່ງຄວາມສຳເລັດຂອງທ່ານນັ້ນເອງ. ແລ້ວເຮົາມາສົມທຽບເບິ່ງ, ພາຍຫຼັງທີ່ອຸປະຖຳເພີ່ມອີກສອງຄົນ, ມັນຈະມີຄວາມແຕກຕ່າງທີ່ໜ້າອັດສະຈັນຫຼາຍ. ໃນບໍລິສັດເຄືອຂ່າຍໃດກໍຕາມ, ຖ້າທ່ານມີຄົນ340 ຄົນ, ແລ້ວເຂົາມີເພື່ອນມີຍາດອີກຄົນລະ10 ຄົນ, ນັ້ນຈະທຳໃຫ້ເກີດມີລູກຄ້າມາກເຖິງ3400 ຄົນເລີຍທີດຽວ. ແລະ ພວກເຂົາພຽງແຕ່ຊື້ສິນຄ້າໃຊ້ເອງ, ທ່ານກໍຈະມີຍອດຈຳໜ່າຍຂະໜາດໃຫຍ່. ນັ້ນກໍຄືຫຼັກການຄົນຈຳນວນຫຼາຍທຳງານຄົນລະເລັກຄົນລະໜ້ອຍນັ້ນເອງ. ແຕ່ກ່ອນທີ່ທ່ານຈະເຈີສີ່ຄົນທີ່ຈິງຈັງເຂົ້າມາໃນໂປຣແກຣມທຸລະກິດຂອງທ່ານ, ທ່ານຈະຕ້ອງອຸປະຖຳຄົນຈົນກວ່າທ່ານຈະເຈີສີ່ຄົນທີ່ໃຊ້. ແລະ ຈົ່ງຈຳເອົາໄວ້ຢ່າງໜຶ່ງນະ, ທ່ານກຳລັງທຳງານກັບຄົນທີ່ຈິງຈັງພຽງແຕ່ສີ່ເຖິງຫ້າຄົນເທົ່ານັ້ນ, ບໍ່ແມ່ນທຳງານທັງກອງທັບ. ແລ້ວທ່ານກໍຕ້ອງເລີ່ມທຳງານກັບຄົນກຸ່ມນີ້ລົງເລິກໄປທັນທີ ແລະ ທຳຈົນເຖິງຈຸດທີ່ຄົນຈິງຈັງຂອງທ່ານບໍ່ຕ້ອງການທ່ານອີກແລ້ວ. ເຂົາຈະແຍກຕົວແລ້ວໄປເລີ່ມສາຍງານໃໝ່ດ້ວຍຕົວຂອງເຂົາເອງ. ເມື່ອເຖິງຕອນນັ້ນ, ທ່ານກໍມີອິດສະຫຼະທີ່ຈະຕ້ອງທຳງານກັບຄົນຈິງຈັງຄົນໃໝ່ ແລະ ຂໍໃຫ້ທ່ານຮັກສາຈຳນວນຄົນທີ່ຈິງຈັງຂອງທ່ານ ທີ່ຈະຕ້ອງທຳງານຢ່າງໃກ້ຊິດເອົາໄວ້ບໍ່ເກີນຫ້າຄົນເທົ່ານັ້ນ. ແລ້ວໃນທຸລະກິດເຄືອຂ່າຍ, ສິ່ງໃດທີ່ທ່ານຄວນທຳ ແລະ ສິ່ງໃດທີ່ທ່ານບໍ່ຄວນທຳ? ໃນບົດນີ້ເຮົາຈະອະທິບາຍວ່າ ເພາະເຫດໃດເຮົາຄວນອຸປະຖຳຄູແທນທີ່ຈະເປັນນັກຂາຍ. ຢ່າຟ້າວເຂົ້າໃຈຜິດນະ. ເພາະຄົນສ່ວນໃຫຍ່ໃນທຸລະກິດເຄືອຂ່າຍມັກຈະກະຕຸ້ນລູກທີມຂອງເຂົາໃຫ້ອອກໄປທຳທຸລະກິດທັນທີ. ຖ້າທ່ານບໍ່ໄດ້ອະທິບາຍຄວາມແຕກຕ່າງຂອງ MLM ແລະ ການຂາຍຕົງ, ເຂົາຈະອອກໄປທຳງານຜິດທີ່ຜິດທາງ. ແຕ່ເຂົາຮູ້ນະວ່າ ຖ້າເຂົາຕ້ອງການທຳເງິນມະຫາສານ, ເຂົາຈະຕ້ອງສະປອນເຊີຄົນເຂົ້າມາໃຫ້ໄດ້ຫຼາຍໆ. ແລ້ວເມື່ອນັກຂາຍເຫັນສິນຄ້າທີ່ມີຄຸນນະພາບຍອດຢ້ຽມ, ວກເຂົາຈະເອົາມັນໄປຂາຍຕາມວິທີຂອງເຂົາທັນທີ, ເພາະເຂົາເປັນນັກຂາຍ. ແລ້ວເມື່ອເຂົາສະປອນເຊີຄົນໄດ້, ເຂົາຄິດວ່ານີ້ຄືການລອກລຽນແບບຄວາມຮູ້ ແລະ ທັກສະແລ້ວ, ແຕ່ມັນບໍ່ແມ່ນນະ, ເພາະຖ້າເຂົາຈາກໄປ, ຄົນທີ່ເຂົາອຸປະຖຳເຂົ້າມາຈະບໍ່ທຳງານຕໍ່ ແລະ ສະຫຼຸບວ່າ ການທຳເງິນຈາກ MLM ເປັນເລື່ອງເສຍເວລາ, ທຳເງິນບໍ່ໄດ້ດອກ ແລະ ບໍ່ນານຄົນເຫຼົ່ານັ້ນກໍຈະຢຸດລົງຢ່າງໄວວາ, ພໍໆກັບຕອນທີ່ເຂົາເຂົ້າມາເລີຍ. ສິ່ງຕ້ອງການຈະບອກກໍຄືວິທີການສອນ, ອຸປະຖຳ ແລະ ການສ້າງອົງກອນຂະໜາດໃຫຍ່ໃຫ້ປະສົບຄວາມສຳເລັດນັ້ນ, ທ່ານຕ້ອງອະທິບາຍໃຫ້ຄົນຂອງທ່ານຮູ້ວ່າ ການລອກລຽນແບບໄດ້ຈິງໆ, ພວກເຂົາຈະຕ້ອງມີຢ່າງໜ້ອຍສາມຊັ້ນເລິກ ຈຶ່ງຈະເກີດຄວາມຮູ້, ເກີດທັກສະ ແລະ ຮຽກໄດ້ວ່າຖືກລອກລຽນແບບແລ້ວຈິງໆ. ເຮົາມາເບິ່ງຮູບແບບທີ່ເຂົ້າໃຈໄດ້ງ່າຍໆດັ່ງນີ້ເລີຍ. ສົມມຸດວ່າ ວົງກົມເທິງນັ້ນເປັນຕົວທ່ານ, ທ່ານອຸປະຖຳທອມເຂົ້າມາ, ແລ້ວຖ້າທ່ານຖິ້ມທອມໄປ, ທອມກໍບໍ່ຮູ້ວ່າຈະຕ້ອງທຳຢ່າງໃດ, ເພາະທ່ານຍັງບໍ່ທັນໄດ້ສອນທອມ. ນີ້ຄືຈຸດຈົບສາຍງານ. ແຕ່ຖ້າທ່ານສອນທອມໃຫ້ຮູ້ວ່າຈະຕ້ອງອຸປະຖຳ ແລະ ສະປອນເຊີຢ່າງໃດ, ທອມກໍຈະສາມາດສະປອນເຊີແຄຣໍເຂົ້າມາໄດ້. ການລອກລຽນແບບເລີ່ມຕົ້ນຂຶ້ນແລ້ວ. ແຕ່ຖ້າທອມບໍ່ໄດ້ຮຽນຮູ້ວິທີການສອນແຄຣໍ ໃຫ້ຮຽນຮູ້ວິທີອຸປະຖຳ ແລະ ສະປອນເຊີຄົນໃຫ້ເປັນ, ມັນກໍຈະຄ່ອຍລິບຫຼີລົງຈົນດັບໃນທີ່ສຸດ ແລະ ນີ້ຄືຈຸດຈົບສາຍງານເຊັ່ນກັນ. ສິ່ງທີ່ຖືກຕ້ອງ, ທ່ານຈະຕ້ອງສອນທອມໃຫ້ຮູ້ວິທີສອນແຄຣໍ, ໃຫ້ຮູ້ວິທີອຸປະຖຳ ແລະ ສະປອນເຊີເບັດຕີ້ ຫຼື ຄົນໃດໆກໍຕາມເຂົ້າມາໃນສາຍງານ. ຜູ້ນຳສະເໜີຂໍເນັ້ນນະ, ທ່ານຈະບໍ່ໄດ້ອັນໃດເລີຍຈົນກວ່າທ່ານຈະເປັນສາມຊັ້ນເລິກທີ່ລອກລຽນແບບ ແລະ ມີຄົນໃນສາຍງານທຳ MLM ເປັນແລ້ວເທົ່ານັ້ນ. ແລະ ຕອນນີ້ກໍເທົ່າກັບວ່າທ່ານໄດ້ຖືກຸນແຈທີ່ຈະທຳໃຫ້ທ່ານປະສົບຄວາມສຳເລັດແລ້ວນະ. ຕໍ່ກັນເລີຍນະທີນີ້. ໃນບົດຮຽນນີ້ ແລ້ວເຮົາມາເບິ່ງນຳກັນ ສີ່ສິ່ງທີ່ຈຳເປັນຈະຕ້ອງທຳ. ສົມມຸດວ່າ ຖ້າທ່ານຕ້ອງການຈະເດີນທາງຈາກນະຄອນຫຼວງວຽງຈັນໄປທີ່ປາກເຊ, ສິ່ງແລກທີ່ທ່ານຈຳເປັນຈະຕ້ອງທຳກໍຄືເຂົ້າໄປໃນລົດແລ້ວສະຕາດ. ໃນທຸລະກິດເຄືອຂ່າຍກໍຄືການສະໝັກເປັນສະມາຊິກ ແລະ ຈຳນວນເງິນທີ່ໃຊ້ຂຶ້ນຢູ່ກັບແພັກເກັດຊຸດສະໝັກຂອງບໍລິສັດທີ່ທ່ານເລືອກນັ້ນເອງ. ສິ່ງທີສອງທີ່ທ່ານຈຳເປັນຈະຕ້ອງທຳກໍຄື ໃນການເດີນທາງນັ້ນ ທ່ານຈະຕ້ອງເຕີມນ້ຳມັນ ແລະ ໃນທຸລະກິດເຄືອຂ່າຍກໍຄື ທ່ານຈະຕ້ອງໄດ້ໃຊ້ຜະລິດຕະພັນນັ້ນຢູ່ສະໝ່ຳສະເໝີນັ້ນເອງ. ໃນທຸລະກິດເຄືອຂ່າຍ, ສິ່ງທີສາມທີ່ທ່ານຈຳເປັນຈະຕ້ອງທຳກໍຄືການເຂົ້າເກຍສູງ, ເພາະນີ້ບໍ່ແມ່ນລົດເກຍໂອໂຕ້. ແລະ ຖ້າທ່ານຍັງຢູ່ທີ່ເກຍວ່າງ, ທ່ານກໍຈະບໍ່ໄປເຖິງນະຄອນປາກເຊແນ່ນອນ. ແລະ ໃນທຸລະກິດເຄືອຂ່າຍ, ຖ້າທ່ານຈະໃຫ້ລົດຂອງທ່ານເຂົ້າເກຍໜຶ່ງ, ທ່ານຈະຕ້ອງສະປອນເຊີຄົນເອົາຈິງເຂົ້າມາຫ້າຄົນໃນທຸລະກິດ ແລ້ວສອນຫ້າຄົນຂອງທ່ານເຂົ້າເກຍໜຶ່ງ ດ້ວຍການສະປອນເຊີຄົນທີ່ເອົາຈິງອີກຄົນລະຫ້າ ເທົ່າກັບ 25 ຄົນ. ທ່ານກໍຈະຢູ່ໃນເກຍສອງ. ແລ້ວຖ້າທ່ານສອນຫ້າຄົນຂອງທ່ານ ໃຫ້ສອນຫ້າຄົນຂອງເຂົາເຂົ້າເກຍໜຶ່ງ ດ້ວຍການສະປອນເຊີຄົນເອົາຈິງອີກຄົນລະຫ້າ ເທົ່າກັບ 125 ຄົນ. ຕອນນີ້ ຫ້າຄົນແລກຂອງທ່ານກໍຈະຢູ່ໃນເກຍສອງ. ນັ້ນກໍເທົ່າກັບວ່າທ່ານຢູ່ທີ່ເກຍສາມແລ້ວ. ເມື່ອສາຍງານເຕີບໂຕ, ການເຂົ້າເກຍສີ່ຂອງທ່ານຈະເປັນໄປຢ່າງນຸ້ມນວນ ແລະ ທ່ານກໍຕ້ອງການຢາກຈະໃຫ້ລູກທີມຂອງທ່ານເຂົ້າເກຍສີ່ເໝືອນກັນ. ທ່ານຈະຕ້ອງຜັກດັນໃຫ້ລູກທີມເຂົ້າເກຍສູງໃຫ້ໄວທີ່ສຸດເທົ່າທີ່ຈະທຳໄດ້, ເພາະເມື່ອເຂົາທຳໄດ້, ທ່ານຈະຢູ່ໃນໂອເວີໄຣແບບຄວາມໄວບໍ່ຈຳກັດນັ້ນທັນທີ. ສິ່ງທີສີ່ ຂະນະທີ່ທ່ານຢູ່ໃນເສັ້ນທາງໄປນະຄອນປາກເຊ, ຂໍໃຫ້ທ່ານແບ່ງປັນຜະລິດຕະພັນທີ່ຍອດຢ້ຽມແກ່ຄົນທີ່ຮ່ວມທາງໄປດ້ວຍກັບທ່ານ, ໃຫ້ພວກເຂົາເຫັນປະໂຫຍດຜະລິດຕະພັນ ແລະ ເມື່ອເຂົາຕ້ອງການທີ່ຈະຊື້, ເຂົາກໍຈະນຶກເຖິງທ່ານ. ນີ້ຄືການຄ້າປີກນັ້ນເອງ. ໂປດສັງເກດ, ນັກຂາຍຈະທຳຂໍ້ໜຶ່ງ ຂໍ້ສອງ ແຕ່ຈະບໍ່ທຳຂໍ້ສາມ ຄືການເຂົ້າເກຍ, ຈຶ່ງບໍ່ມີການເຄື່ອນໄຫວລົດອອກຈາກທີ່ຈອດໄດ້. ເມື່ອທ່ານເຂົ້າໃຈ ແລະ ທ່ານພະຍາຍາມເຊື່ອມຕໍ່, ທ່ານກໍຈະໄດ້ເລີ່ມພັດທະນາທັດສະນະຄະຕິຂອງການຕະຫຼາດແບບເຄືອຂ່າຍຢ່າງຖືກຕ້ອງຮຽບຮ້ອຍແລ້ວ. ຈົ່ງມອງຫາຄົນທີ່ຕ້ອງການມີລາຍໄດ້ພິເສດເພີ່ມຂຶ້ນ, ແລ້ວສົ່ງວິດີໂອນີ້ໃຫ້ກັບພວກເຂົາ, ເພື່ອໃຫ້ພວກເຂົາໄດ້ເຫັນຊ່ອງທາງ ແລະ ເຂົ້າໃຈຄວາມເປັນໄປໄດ້ຂອງທຸລະກິດເຄືອຂ່າຍ. ຫຼັງຈາກນັ້ນ, ທ່ານກໍຮຽນຮູ້ທຸກຢ່າງກ່ຽວກັບບໍລິສັດທີ່ທ່ານເປັນຕົວແທນຢູ່, ເພື່ອທ່ານຈະໄດ້ສາມາດສອນຄົນອື່ນຕໍ່ໄດ້. ແລ້ວຖ້າທ່ານຫາກໍເບິ່ງວິດີໂອກ່ຽວກັບແນວຄິດນີ້, ເຮົາບໍ່ຄາດຫວັງວ່າທ່ານຈະຮຽນຮູ້ທຸກຢ່າງ ແລະ ສອນມັນໃຫ້ໄດ້ໃນທັນທີ. ຈົ່ງຈຳເອົາໄວ້ວ່າໃນທຸລະກິດເຄືອຂ່າຍ, ທຸກທ່ານຈະມີຜູ້ສະປອນເຊີ ແລະ ຖ້າເຂົາເປັນຕົວຈິງ, ເຂົາຈະຊ່ວຍໃຫ້ທ່ານທຳງານກັບຫ້າຄົນແລກຂອງທ່ານ. ນີ້ຄືສາຍສຳພັນແຫ່ງການຊ່ວຍເຫຼືອ. ທຸລະກິດເຄືອຂ່າຍທຳງານເປັນທີມ. ຖ້າທ່ານເປັນຄົນໜຶ່ງທີ່ຕ້ອງການພັດທະນາຕົວເອງເພື່ອໃຫ້ປະສົບຄວາມສຳເລັດຢ່າງວ່ອງໄວ, ເຮົາຂໍນຳສະເໜີໃຫ້ທ່ານອ່ານໜັງສືການນຳສະເໜີ 45 ວິນາທີຂອງ ດອນ ເຟຍດາ ທັງ 10 ບົດ ແລະ ທຳຕາມ, ທ່ານກໍຈະສາມາດທຳເງິນໄດ້ມາກມາຍ. ມັນຄຸ້ມຄ່າມາກໆກັບການເລີ່ມຕົ້ນຢ່າງຖືກຕ້ອງ ແລະ ງ່າຍກວ່ານັ້ນ, ຖ້າທ່ານຕ້ອງການຫາຄົນທີ່ຈິງຈັງແບບບໍ່ຕ້ອງເສຍເວລາທັງເຂົາ ແລະ ເຮົາ, ແນະນຳວິດີໂອນຳສະເໜີ 45 ວິນາທີ ໂດຍໂຄດສຸກ MAB ອອນລາຍນີ້ໃຫ້ກັບຜູ້ມຸ່ງຫວັງຂອງທ່ານໄດ້ເລີຍ. ເມື່ອເຫັນວ່າຂໍ້ມູນທັງໝົດນີ້ເປັນປະໂຫຍດ, ຢ່າລືມກົດຕິດຕາມ, ກົດໄລ, ກົດແຊ ເພື່ອທີ່ທ່ານຈະບໍ່ພາດຂໍ້ມູນດີໆ ທີ່ຈະມາແບ່ງປັນ ແລະ ທຳໃຫ້ທ່ານປະສົບຄວາມສຳເລັດຢ່າງວ່ອງໄວນັ້ນເອງ. ຂໍຂອບໃຈຫຼາຍໆ. ສະບາຍດີ.